ຄົນລາວເສຍຊີວິດຍ້ອນພະຍາດທີ່ມີສາເຫດມາຈາກການສູບຢາຫຼາຍກວ່າ 6000 ຄົນຕໍ່ປີ. ວັນທີ 3 ເມສາ 2026 ຄະນະກຳມະການແຫ່ງຊາດເພື່ອການຄວບຄຸມຢາສູບ ຈັດກອງປະຊຸມເພື່ອລາຍງານການຈັດຕັ້ງປະຕິບັດວຽກງານຄວບຄຸມຢາສູບໄລຍະຜ່ານມາ, ໂດຍການເປັນປະທານຂອງທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງສາທາລະນະສຸກ, ໂດຍມີພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ໃບຄຳ ຂັດທິຍະ ໄດ້ກ່າວວ່າ, ອຸດສາຫະກຳຢາສູບຍັງຄົງເປັນອຸປະສັກທີ່ໃຫຍ່ຫຼວງທີ່ສຸດຕໍ່ວຽກງານສາທາລະນະສຸກ ແລະ ການພັດທະນາ, ເຮັດໃຫ້ເກີດພະຍາດຕິດຕໍ່ຫຼາຍຊະນິດ ເປັນຕົ້ນ ພະຍາດຫົວໃຈ ແລະ ເສັ້ນເລືອດ, ພະຍາດປອດອັກເສບຊຳເຮື້ອ ແລະ ອື່ນໆ. ໃນແຕ່ລະປີ ປະເທດເຮົາມີຄົນເສຍຊີວິດຍ້ອນພະຍາດທີ່ມີສາເຫດມາຈາກການຊົມໃຊ້ຢາສູບປະມານຫຼາຍກວ່າ 6000 ຄົນ, ເຊິ່ງເຮັດໃຫ້ມີຜົນກະທົບ ແລະ ມີການສູນເສຍທາງດ້ານເສດຖະກິດປະມານ 3.6 ຕື້ກີບ. ໄລຍະນີ້ຍັງສັງເກດເຫັນວ່າມີຜະລິດຕະພັນຢາສູບຮູບແບບໃໝ່ປາກົດຂຶ້ນ ແລະ ຂາຍຕາມທ້ອງຕະຫຼາດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ກ່ຽວກັບປະເດັນນີ້, ທາງກະຊວງສາທາລະນະສຸກມີຄວາມເປັນຫ່ວງຫຼາຍ, ເພາະວ່າການຕະຫຼາດແມ່ນແນໃສ່ກຸ່ມໄວໜຸ່ມ, ເປັນກຸ່ມທີ່ອ່ອນແອ ແລະ ຢາກຮູ້ຢາກລອງ. ການອອກກົດໝາຍ ແລະ ນິຕິກຳພຽງຢ່າງດຽວແມ່ນບໍ່ພຽງພໍທີ່ຈະເປັນການສົ່ງເສີມສຸຂະພາບ, ການປົກປ້ອງສຸຂະພາບ ແລະ ການຊ່ວຍຊີວິດປະຊາຊົນ. ພວກເຮົາຕ້ອງພ້ອມພຽງກັນຈັດຕັ້ງປະຕິບັດ ແລະ ບັງຄັບໃຊ້ກົດໝາຍ ແລະ ນິຕິກຳດັ່ງກ່າວໃຫ້ເຂັ້ມງວດ, ນັບແຕ່ສູນກາງຮອດທ້ອງຖິ່ນ ແລະ ປາສະຈາກການແຊກແຊງບັນດາບໍລິສັດຢາສູບຕໍ່ການພັດທະນາ ແລະ ບັງຄັບໃຊ້ກົດໝາຍ ແລະ ລະບຽບການກ່ຽວກັບການຄວບຄຸມຢາສູບ. ເຊິ່ງການມີສ່ວນຮ່ວມຂອງບັນດາຂະແໜງການທີ່ກ່ຽວຂ້ອງໃນການພັດທະນາ ແລະ ບັງຄັບໃຊ້ນະໂຍບາຍ, ນິຕິກຳ ແລະ ດຳລັດ ແມ່ນມີຄວາມຈຳເປັນອັນຮີບດ່ວນ ແລະ ເປັນໃຈກາງຂອງວຽກງານຄວບຄຸມຢາສູບ.